ກະທ່ານຜູ້ຊົມ ບາດນີ້ແອດມິນເອງກະຈະພາທ່ານຜູ້ຊົມມາເບິ່ງບັນຍາກາດໃນຊ່ວງຕອນເຊົ້າ ຢູ່ທີ່ຖະໜົນລະຫວ່າງໂຮງກາຍະສິນໄປຫາທາງຕານມີໄຊເນາະເຈົ້າ. ຕາມຂອບເຂດຖະໜົນເສັ້ນນີ້ ເສັ້ນນີ້ເຮົາບໍ່ຄ່ອຍໄດ້ມາເນາະ ແລ້ວກໍບໍ່ຄ່ອຍໄດ້ໃຫ້ທ່ານຜູ້ຊົມໄດ້ເຫັນ. ສະນັ້ນ ຖືໂອກາດນີ້ໃຫ້ທ່ານຜູ້ຊົມໄດ້ເບິ່ງເນາະ ກ່ຽວກັບບ້ານເມືອງຂອງເຮົາໃນຊ່ວງຮີບດ່ວນ ເຂົ້າລາເຂົ້າການຫຍັງຕ່າງໆ ປະມານນັ້ນ. ແຕ່ເຮົານີ້ກໍຊິບໍ່ໜັກປານໃດ ເພາະວ່າເຮົານີ້ເປັນຂາອອກເນາະເຈົ້າ. ຄັນຂາເຂົ້າລະຊິໜັກ ຂາອອກນີ້ກະໄຄແດ່ໃນຕອນເຊົ້ານະ. ສ່ວນຕອນແລງນີ້ຂາອອກໜັກຈັ່ງຊີ້ນະ ລົດຫຼາຍແທ້ໆເນາະ. ວຽງຈັນນີ້ກະບໍ່ທຳມະດາໃດເດີເຈົ້າ ລົດຫຼາຍ ປະຊາກອນກະເພີ່ມຂຶ້ນເດ້ ບໍ່ແມ່ນບໍ່ເພີ່ມຂຶ້ນເນາະ. ນອກຈາກທີ່ວ່າມີແຕ່ຄົນລາວເຮົາແລ້ວ ກະຍັງມີຄົນຕ່າງປະເທດທີ່ເພິ່ນມາເຮັດວຽກເນາະ ມາອາໄສຢູ່ປະເທດລາວເຮົາ ກະມີເພີ່ມຄືກັນເດ້. ສະນັ້ນກະບວກຂຶ້ນໃນແຕ່ລະປີລະປີ ກະແຮ່ງເພີ່ມຂຶ້ນ ເພີ່ມຂຶ້ນເນາະ. ຂອບເຂດນີ້ແມ່ນເປັນຈຸດແຖວເຂດຊິຮອດຈຸດຫຍັງເກາະ ດອນແດງເນາະ ຂອບເຂດມານີ້ ຢູ່ນີ້ຖືວ່າຄ່ອງຕົວດີ ເພາະວ່າມັນບໍ່ໃກ້ກັບໄຟແດງແດ່ເນາະ. ບ່ອນໃດໄຟແດງກໍຄືເວົ້າຫັ້ນແຫຼະ ມັນກະຕິດໜັກຫັ້ນແຫຼະ ບ່ອນໃດໃກ້ໄຟແດງ ທາງນ້ອຍເນາະ ຕ້ອງລະວັງແຊງໆ. ອັນນີ້ເຮົາກໍຢ້ຳຢູ່ຕະຫຼອດ ໃຄແຕ່ວ່າເພິ່ນຂີດເສັ້ນແຕ້ມເສັ້ນແດ່ ກໍໄດ້ເຫັນຊັດເຈນ. ບາງບ່ອນນີ້ຍັງບໍ່ທັນໄດ້ຂີດເສັ້ນແຕ້ມເສັ້ນ ກໍເດົາກັນໄປເດ້ ເປັນຕາມຮ່ອງຕາມແລວຫຍັງປະມານນັ້ນຫັ້ນແຫຼະເນາະ. ມັນມີໂຮງຮຽນຫຍັງແດ່ເດ້ ໂຮງຮ່ຳໂຮງຮຽນ ມີບ່ອນເຮັດວຽກເຮັດການ. ສະນັ້ນກະທຳມະດາເນາະ ມັນກະຄືກັນກັບອື່ນໆຫັ້ນແຫຼະ. ແຕ່ວ່າຄັນຊິເວົ້າເລື່ອງຕ່າງນີ້ ກະຊິມີແຕ່ຕ່າງວ່າ ຖະໜົນບ້ານເຮົາບາງເສັ້ນບາງສາຍນີ້ ມັນກະບໍ່ກວ້າງເທົ່າທີ່ຄວນ ມັນແຄບ ຂະຫຍາຍອອກບໍ່ໄດ້ເດ້ ເບິ່ງເສົາກໍຮູ້ເນາະ. ທີ່ຈິງແລ້ວນີ້ ຄັນເຜື່ອທາງໄວ້ແຕ່ເລີ່ມຕົ້ນ ແຕ່ທຳອິດພຸ້ນແຫຼະເນາະ ເພາະວ່າເສັ້ນນີ້ນີ້ ເຮົາກໍມາຄຶກຄື້ນ ຄຶກຄື້ນມາໄດ້ສັກປະມານ 20 ປີນີ້ແຫຼະໄປ ໜາແໜ້ນນີ້ນະ ຄົນໜາແໜ້ນນີ້ນະ ເຮືອນຊານເຕັມນີ້ນະ. ແຕ່ກ່ອນນີ້ຈາກດົງໂດກມາຫາທາງວັດຂົວນີ້ນະເນາະ ຖືວ່າມັນບໍ່ໄດ້ຫຼາຍເດ້ເຈົ້າ ມີເລັກໆນ້ອຍໆ ມີປ່າ ແອດມິນກໍຈື່ຄວາມໄດ້ຢູ່ ກໍຍັງນ້ອຍນີ້ແຫຼະ ຫາລົດທ່ຽວຍາກເນາະ. ດິນນີ້ກໍບໍ່ແມ່ນຊິໄດ້ແພງດອກ ອັນດິນດອນຕອນຫຍ້າກໍດີ ເຂົາເອົາຄຳບາດໜຶ່ງມາແລກປ່ຽນເອົາດິນກໍມີນະ ແຕ່ກີ້ເດ້. ເພາະວ່າແອດມິນກໍເຄີຍຢູ່ດົງໂດກແຕ່ນ້ອຍເນາະ ສະນັ້ນກໍຍັງຈື່ໄດ້ຕ່າງໆ. ຄັນວ່າໃຫຍ່ຮູ້ຄວາມຄືຈັ່ງຊີ້ແລ້ວນີ້ ຄັນມີເງິນຊື້ດິນ ໂອ້ ຊື້ໄວ້ຫຼາຍໆໂລດແຫຼະເນາະ. ປານນີ້ລວຍແລ້ວເຮົານະ ມັນບໍ່ຮູ້ແຫຼະ. ຈັ່ງວ່າດຽວນີ້ນີ້ ໃຜມີເງິນນີ້ໄປເລາະຊື້ຢູ່ເຂດນອກໄວ້ ນອກກໍບໍ່ນອກແລ້ວເດີເຈົ້າ ທ່ານຜູ້ຊົມ ນີ້ນະ ນອກອັນເຮືອນຊານເຕັມ ມີແຕ່ວ່າ ເວົ້າແບບນີ້ກໍບໍ່ແມ່ນວ່າເຮົາອີ່ຫຍັງໃດ ມີແຕ່ວ່າທາງຫັ້ນນະ ຢູ່ເຂດນອກຫັ້ນນະ ບາງເສັ້ນນີ້ມັນຍັງບໍ່ໄດ້ເນາະ ມັນຍັງເປັນຂຸມເປັນບໍ່ຫຼາຍ ມັນຍັງ ເພາະວ່າມັນຂະຫຍາຍຕົວເມືອງອອກໄປຕະຫຼອດຫັ້ນນະ ເຈົ້າທ່ານຜູ້ຊົມ ເພິ່ນກໍເຮັດບໍ່ທັນ ຫຍັງປະມານນີ້. ບາງບ່ອນກໍເສັ້ນທາງກໍດີ. ສະນັ້ນ ມີເງິນນີ້ ຫ້ວຍ ຊື້ໄວ້ເນາະ ໄປເລາະຊື້ໄວ້ ຂາຍໄປເກັງກຳໄລກໍໄດ້ລາຄາງາມຫັ້ນແຫຼະ ຊີ້ນະ. ແຕ່ວ່າຕ້ອງແມ່ນຜູ້ມີເງິນມີທຶນແຫຼະເນາະ ບໍ່ຟ້າວບໍ່ຟັ່ງ ມີທຶນ ເພາະວ່າຊື້ດິນນີ້ມັນຕ້ອງໄດ້ໄປນອນແຊ່ໄວ້ເດ້ ຕ່າງແຕ່ວ່າເພິ່ນຫັ້ນບໍ່ຫຼຸບທຶນດິນຫັ້ນນະ ມີແຕ່ເພີ່ມຂຶ້ນໃນແຕ່ລະປີຫັ້ນນະ ລາຄາຫັ້ນນະເຈົ້າ. ມັນກໍຈະເປັນຈຸດດີແບບໜຶ່ງເນາະ. ອັນນີ້ກໍເປັນແນວຄວາມຄິດບອກກັບທ່ານຜູ້ຊົມເນາະ. ບາງເທື່ອຜູ້ຢູ່ຕ່າງປະເທດຢາກມານີ້ກໍມີເດ້ ມາເມືອງລາວໃນບັ້ນປາຍຊີວິດນີ້ກໍມີ. ລັດຖະບານເພິ່ນກໍ ມີນະໂຍບາຍເປີດກວ້າງເດ້ພີ່ນ້ອງ ຄົນລາວເຮົາຢູ່ຕ່າງປະເທດ ໃຜຢາກກັບຄືນທ້ອງຖິ່ນຫຍັງຕ່າງໆເນາະ ກັບຄືນພູມລຳເນົາ. ອັນນີ້ກໍບາງຄົນດອກ ແລ້ວກໍຫາກມີຜູ້ເພິ່ນຢາກມາ ບໍ່ແມ່ນວ່າບໍ່ມີໄດ໋ ມີເນາະ ກໍເວົ້າໄວ້ເນາະ ສົມມຸດວ່າມີລູກມີຫຼານມີຫຍັງເຊື່ອມົກເຊື່ອໃຈໄດ້ ຫຍັງປະມານນັ້ນ ຄັນຊື້ເອງບໍ່ໄດ້ເນາະ ກໍເຈົ້າຊື້ໃຫ້. ໂອ້ຍ ມັນບໍ່ຍາກດອກໃນຄູ່ມື້ນີ້ ບໍ່ຍາກດອກ. ວຽງຈັນເຮົານີ້ມັນກໍໜ້າຢູ່ຢູ່ ມັນບໍ່ແມ່ນບໍ່ໜ້າຢູ່ໃດ໋ ແອດມິນກໍມັກ ຄືເວົ້າແລ້ວມັນເນາະ ມັນບ້ານແອດມິນເລີຍເນາະ ມັນສ່ຳບ້ານເລີຍແຫຼະ. ເຖິງແມ່ນວ່າເຮົາບໍ່ໄດ້ມາເກີດຢູ່ພີ້ ແຕ່ວ່າເຮົາກໍໃຫຍ່ຢູ່ພີ້ ມີແຕ່ວ່າແມ່ບໍ່ເກີດອອກຢູ່ນີ້ຊື່ໆນະ. ມັນກໍສ່ຳບ້ານແອດມິນແຫຼະເນາະ ຜູກພັນເດ້ ໃຈ ສຽງເວົ້າບໍ່ນີ້ຊື່ໆເນາະ. ອັນນ່າ ຫ້ວຍຫົງນີ້ ແຖວນີ້ນີ້ ໂອ້ຍ ເຈົ້າທ່ານຜູ້ຊົມ ບໍ່ເວົ້າດອກ ຊິມີ ຍັງມີເຮືອນມີຊານ ຈັ່ງຊີ້ຈັ່ງຊີ້ ມີກໍບາງໆ ເປັນບາງໆ ເປັນຈຸດໆໄປ. ຕະຫຼາດກໍຍັງບໍ່ມີຊ້ຳນະຕອນນັ້ນ ແອດມິນມາ ຍັງຈື່ໄດ້ເນາະ ຂີ່ລົດຈັກນີ້ແຫຼະ ມານຳເພິ່ນ. ໃຜໄດ້ຂີ່ລົດຈັກນີ້ກໍຖືວ່າ ໂອ້ ຜູ້ໜຶ່ງແຫຼະ ສ່ຳໄດ້ຂີ່ລົດໃຫຍ່ກວ່າໝູ່ນີ້ແຫຼະເນາະເຈົ້າ. ເອົາ ບາດນີ້ເຮົາມາຮອດແຖວຫ້ວຍຫົງແລ້ວເດີນີ້ ຈຸດຂອບເຂດນີ້ແມ່ນຫ້ວຍຫົງເນາະ ຫ້ວຍຫົງ. ຫ້ວຍຫົງນີ້ກໍມາຢູ່ 8 ປີແລ້ວ ແອດມິນນະ. ໂອ້ຍ ຄລິບນີ້ຢ່າເວົ້າເລື່ອງສ່ວນຕົວຫຼາຍໂພດເນາະ. ເອົາ ປ່ຽນເລື່ອງ ຕະຫຼາດ ໃກ້ຊິຮອດຕະຫຼາດຫ້ວຍຫົງ. ລົດກໍຄ່ອຍທະຍອຍເຂົ້າໃນຕົວເມືອງ ເພາະວ່າຫ້ອງລາຫ້ອງການສ່ວນໃຫຍ່ມັນຢູ່ໃນເມືອງເນາະເຈົ້າທ່ານຜູ້ຊົມ ສ່ວນຫຼາຍເດ້. ສ່ວນວ່າພວກໂຮງຈັກໂຮງງານນີ້ ເພິ່ນຈະຢູ່ນອກເມືອງຊານເມືອງ ເພິ່ນຈັດສັນເປັນລະບຽບແບບນັ້ນເດ້. ມັນກໍເລີຍແບບວ່າ ກໍເປັນລະບຽບແບບໜຶ່ງ ໂຮງຈັກໂຮງງານ ໂຮງງານນີ້ ໂດຍທີ່ບໍ່ໃສ່ຄວັນນີ້ ຢູ່ໃນໃກ້ຫ້ວຍຫົງນີ້ກໍມີ ຢູ່ໃນຫ້ວຍຫົງນີ້ ໂອ້ ໃຫຍ່ເດ້ ອັນນ່າ ກ່ຽວກັບເລື່ອງໂຕໂຮງງານຕັດຫຍິບນີ້ນະ. ສ່ວນເປັນແບບອຸດສາຫະກຳບໍ່ ເປັນແບບອັນນີ້ບໍ່ ຈັ່ງຊີ້ ແມ່ນເພິ່ນເອົາອອກໄປນອກເພິ່ນເບິດເນາະ. ອັນນີ້ຖືວ່າເຮັດຖືກລະ ເພື່ອມົນລະພິດຫຍັງຕ່າງໆ ປານໃດມັນກໍຍັງຮອດຢູ່ດີຫັ້ນແຫຼະ ລົມມັນພັດມັນເປົ່າມາ ແຕ່ວ່າມັນກໍຊິໄຄແດ່ຫັ້ນນະ. ນີ້ຕະຫຼາດຫ້ວຍຫົງເຈົ້າທ່ານຜູ້ຊົມ ແຕ່ກີ້ກໍບໍ່ໄດ້ມີຕະຫຼາດນີ້ ມາເຮັດຂຶ້ນແລ້ວກໍ ໂອ້ ກໍພັດທະນາຂຶ້ນຫຼາຍຫັ້ນແຫຼະ ຕະຫຼາດຕະຫຼອດຫຍັງກໍດີ. ບາດນີ້ ມັນມີບ່ອນໜຶ່ງນະ ທີ່ວ່າຕິດຄັກຕິດແນ່ນີ້ນະ ນັບແຕ່ຈຸດນີ້ໄປນີ້ ລົດອອກລົດເຂົ້າພຸ້ນນະ ບ່ອນແຍກພຸ້ນນະ ບ່ອນແຍກໄຟແດງ ອີ່ຫຍັງເກາະ ໄຟແດງ ອັນ ໂຮງໝໍແມ່ເຫຼັກພຸ້ນນະ ໄປທາງຕັນມີໄຊ ຊິໄປທາງໃໝ່ນະ. ໂອ້ ແຕ່ກີ້ນີ້ແຮງໂຫດ ເພິ່ນວ່ານະ ມີຜູ້ຮອດສົ່ງຂໍ້ຄວາມຂໍ້ຫຍັງມາຫາວ່າ ຢາກໃຫ້ເຈົ້າ ອັນ ລົງແດ່ເດີ ປະກາດແດ່ວ່າ ຕອນນັ້ນຍັງບໍ່ທັນມີໄຟແດງເດ້ ບໍ່ທັນໄດ້ອ້ອມອີ່ຫຍັງນະ ຢາກໃຫ້ປະກາດຫາ ບາງເທື່ອເຫັນໜ່ວຍງານຮັບຮູ້ອີ່ຫຍັງຕ່າງໆຫັ້ນນະ ຢາກເຂົ້າໄປແກ້ໄຂ. ເພິ່ນກໍມີເດ້ເຈົ້າ ເຊເວັ່ນນີ້ເປີດເຕັມເບິດແລ້ວເຈົ້າ ຢູ່ໃສກໍມີເບິດດຽວນີ້. ແຕ່ກີ້ນີ້ມີແຕ່ບ່ອນຈຸດໜຶ່ງສອງຈຸດ ໂອ້ ເຮີກັນ ມາດຽວນີ້ເປີດທຸກບ່ອນ. ກໍທຳມະດາໄປລະເນາະ ລາວເຮົານີ້ ຄົນລາວເຮົານີ້ກໍໂອເຄແບບໜຶ່ງນະເຈົ້າ ເວລາມີແບຣນມາໃໝ່ດັງໆນີ້ ເຮົາມັກຈະໄປຕ້ອນຮັບຢ່າງດິບດີເລີຍແຫຼະເນາະ. ຫຼັງຈາກນັ້ນກໍທຳມະດາໄປເນາະ. ເຂົ້າມາສູ່ໂໝດແຫ່ງການຊ້າໜ້ອຍໜຶ່ງແລ້ວ ອັນນີ້ເບິ່ງດູ ມື້ນີ້ມັນຊິຊ້າບໍ່ ຫຼືວ່າຊິແນວໃດ? ໂອ້ ມີເຈົ້າໜ້າທີ່ເພິ່ນໂບກຢູ່ ໂບກລົດຢູ່ນີ້ ໄຄຢູ່ນີ້ເດ້ ໂຮງຮຽນຢູ່ນີ້ເນາະ ແລ້ວກໍມີໄຟແດງຢູ່ຫັ້ນ. ໂອ້ ໄຄ ແຕ່ກີ້ນີ້ ໂອ້ ໜັກເດ້ ໄຄແດ່ລະບໍ່ ອັນນີ້ນະ. ຄວາມວ່າຫຼາຍເນາະ ຄົນລາວເຈົ້າ ບໍ່ແມ່ນວ່າເວົ້າເດີເຈົ້າທ່ານຜູ້ຊົມເນາະ ມັນກໍມີຜູ້ມີຜູ້ບໍ່ມີຫັ້ນນາເນາະ. ດຽວນີ້ນີ້ພັດວ່າ ເຮົາເບິ່ງຕົວຈິງກໍໄດ້ນີ້ເນາະ ລົດໃຫຍ່ນີ້ນະ ບ້ານເຮົານີ້ ມັນລາຄາແພງໃດເດີ ມັນລາຄາສູງຫັ້ນນະເຈົ້າ. ທີ່ຈິງລະຢູ່ບ້ານເພິ່ນນັ້ນລາຄາ ສົມມຸດວ່າ ເພາະວ່າຄົນມັກເວົ້າເປັນເງິນບາດຫຼາຍເນາະ ແອດມິນກໍຊິຂໍສົມທຽບໃຫ້ຊື່ໆເດີເຈົ້າ ແຕ່ວ່າບໍ່ເປັນການຊຸກຍູ້ກັນໃຫ້ໃຊ້ເງິນຕາຕ່າງປະເທດຢູ່ບ້ານເຮົາເດ້ ຕ້ອງປ່ຽນມາໃຊ້ເງິນກີບເນາະ. ສົມມຸດວ່າເພິ່ນລົດນີ້ນະ ລົດວີໂກ້ ເອົາສົມມຸດ ດຽວນີ້ຄົນກໍບໍ່ຮິດແລ້ວລະ ຂອງວີໂກ້ ມັນເປັນ ເຂົາຮິດໄປຫາທາງລົດຫຼູ ລົດໄຟຟ້າ ລົດຫຍັງໄປນະເນາະ. ອັນນ່າ ສົມມຸດວ່າຄັນໜຶ່ງຢູ່ບ້ານເຂົານີ້ 200,000 ນະ ລາຄາເນາະ ອັນນີ້ສົມມຸດຊື່ໆເນາະ ແຕ່ວ່າມາຕົກຢູ່ບ້ານເຮົານີ້ ມັນເກືອບເຂົ້າລ້ານພຸ້ນເດ້ເຈົ້າ ທ່ານຜູ້ຊົມ ລ້ານບາດເດ້. 5-6 ແສນນີ້ກໍມີນີ້ ໄດ້ຂີ່ເນາະ. ນັ້ນແຫຼະ ເຫັນບໍ່ ຄວາມຫຼຸດໂຕນລະຫວ່າງບ້ານເຮົາກັບບ້ານເຂົາ ລາຄາຫັ້ນນະ. ສ່ຳບໍ່ພໍ ບາດນີ້ ຖ້າຊື້ສົດອີກນີ້ນະ ຄົນນີ້ ຄົນລາວເຮົານີ້ນະ ດຽວນີ້ດາວກໍມີຄືກັນຫັ້ນແຫຼະເຈົ້າ ບໍ່ແມ່ນບໍ່ມີດອກ ມີເນາະ ຕ່າງແຕ່ວ່າມັນກໍຊິຂຶ້ນຢູ່ກັບຜູ້ທີ່ຢາກດາວຫັ້ນແຫຼະ ແຕ່ວ່າເຮົາກໍເຫັນສ່ວນໃຫຍ່ ມັນກໍມີລົດປ້າຍເຫຼືອງ ລົດປ້າຍຂາວເນາະ. ລົດປ້າຍເຫຼືອງນີ້ສ່ວນໃຫຍ່ກໍແມ່ນດາວເບິດຫັ້ນແຫຼະ ບໍ່ແມ່ນ ກໍແມ່ນຊື້ເບິດຫັ້ນແຫຼະເນາະ. ສ່ວນວ່າບາງຄົນອາດຈະເຮັດຈັ່ງໃດ ເຮົານີ້ເຮົາກໍບໍ່ຮູ້ເນາະ ແຕ່ວ່າສ່ວນໃຫຍ່ກໍແມ່ນຈ່າຍສົດ ຊື້ສົດ. ຄັນປ້າຍຂາວບ້ານເຮົານີ້ມັນເປັນປ້າຍທຸລະກິດເນາະ ປ້າຍບໍລິສັດ ປ້າຍທຸລະກິດ ຕ່າງແຕ່ວ່າມັນສາມາດໃຊ້ເປັນແທນແບບດາວໄດ້ເນາະເຈົ້າ ປະມານນັ້ນ. ນີ້ທາງໄປໂຮງໝໍເປັນເດ້ ໄຄແນ່ເດ້ ເພາະວ່າເພິ່ນມາໃສ່ໄຟແດງ ແຕ່ກີ້ບໍ່ມີໄຟແດງນີ້ ໂອ້ຍ ເອົາແຕ່ຂ້ອຍຊິໄປ ມັນຈູ້ກັນຢູ່ຫັ້ນນະ ຕຶດໆໆກັນຢູ່ຫັ້ນນະ ມັນກໍເລີຍແບບວ່າອັນນັ້ນ ເຈົ້າ ກໍຈະປະມານນັ້ນເນາະ. ມາເລົ່າໃຫ້ຟັງເຈົ້າທ່ານຜູ້ຊົມ ກ່ຽວກັບເລື່ອງບ້ານເຮົານີ້ກະ ມັນກະເລີ່ມດີຂຶ້ນແລ້ວເນາະ ມັນກະມີຜູ້ມີຜູ້ບໍ່ມີ ກໍເວົ້າແລ້ວກໍເວົ້າອີກເນາະ ຫຼາຍເທື່ອເວົ້າ ກໍປະປົນກັນໄປໃນສັງຄົມເຮົາຫັ້ນລະເຈົ້າທ່ານຜູ້ຊົມ ຢູ່ໃສກໍຄືກັນຫັ້ນແຫຼະເນາະ ມີແຕ່ວ່າ ເອົາ ຄ່ອຍເຮັດຄ່ອຍຫາ ຄ່ອຍສ້າງຄ່ອຍສາໄປ. ສິ່ງສຳຄັນນີ້ ເຮົາຕ້ອງການຢາກໄດ້ແທ້ໆນີ້ ຢູ່ບ້ານເມືອງເຮົານີ້ ຖະໜົນຫົນທາງນີ້ແຫຼະໄປເນາະ ເອົາຖະໜົນຫົນທາງໃຫ້ມັນຄົບນີ້ກໍຖືວ່າ ໂອ້ ຄັກສຸດລະບ້ານເຮົານີ້ ມັນມີບ່ອນທ່ອງທ່ຽວຫຼາຍແບບທຳມະຊາດ ຄົນຕ່າງປະເທດເຂົາມັກ ບາງປະເທດເຂົາຈະເລີນຫຼາຍແລ້ວ ເຂົາກໍຈົນບໍ່ມີເດ້ ບ່ອນແບບວ່າເປັນແບບທຳມະຊາດທີ່ຄືຄ້າຍໆຄືບ້ານເຮົາຈັ່ງຊີ້ເນາະ. ອັນນີ້ບໍ່ແມ່ນວ່າໄປອັນນັ້ນບ້ານເພິ່ນ ມັນກໍຄວາມຈິງເພິ່ນພັດທະນາໄປຫຼາຍນັ້ນເດ້ ມັນຍັງບໍ່ເປັນແບບເນເຈີ ແບບເຟຣຊຫັ້ນນະເຈົ້າ ແບບສົດໆຫັ້ນນະເຈົ້າ ປະມານນັ້ນເດີ. ເອົ້າ ທ່ານຜູ້ຊົມ ກໍໃຊ້ເວລາດົນນານມາພໍແຮງແລ້ວ ມາຮອດຕອນນີ້ກໍ ເຮົາກໍມາຮອດຕັນມີໄຊ ຍານພາຫະນະກໍຄ່ອງຕົວ ສະດວກສະບາຍໃນການໄປຈຸດເຂດນີ້. ຂອບໃຈທີ່ຕິດຕາມຮັບຊົມ ຂອບໃຈທີ່ກົດໄລ ກົດແຊ ກົດຊັບສະໄຄຣບ໌ໃນຊ່ອງຂອງແອດມິນ ເປັນກຳລັງໃຈໃຫ້ກັນແດ່ເດີເຈົ້າ ຢ່າຖິ້ມຢ່າປະກັນເດ້. ມີທ່ານຜູ້ຊົມຈຶ່ງມີແອດມິນເດີເຈົ້າ. ຂອບໃຈຫຼາຍໆ ສະບາຍດີເຈົ້າ.